ໂອ້ ໄດ້ແນວພັນມະລະຂີ້ນົກແລ້ວທຸກຄົນເອີຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າໄຮ່ ຫຼືວ່າເຂົ້າປ່າ ພັກຜ່ອນຢູ່ບ້ານນີ້ແຫຼະ ເພາະວ່າເຮົາຫາກະກັບມາຈາກເຊກອງມື້ວານນີ້ເນາະ ຮູ້ສຶກວ່າເມື່ອຍໆແດ່ເນາະ ກໍເລີຍພັກຜ່ອນ ແລ້ວຊິມາແກະກ່ອງເຄື່ອງທີ່ FC ສົ່ງມາໃຫ້. ເພິ່ນສົ່ງມານີ້ກະດົນແລ້ວ ແຕ່ວ່າເຮົາບໍ່ມີເວລາລົງໄປເອົາ. ສ່ຳຊາເຮົາຊິໄດ້ເອົາມາຮອດບ້ານນີ້ກະໃຊ້ເວລາເປັນເດືອນຄືກັນ. ແລ້ວທຳອິດນີ້ແມ່ນເຮົາຊິບອກໃຫ້ຄົນບ້ານເຮົາທີ່ມານຳກັນມື້ວານນີ້ແຫຼະເນາະ ບອກໃຫ້ເຂົາເຈົ້າເອົາເຄື່ອງນີ້ເມືອ ແຕ່ວ່ານ້ອງຊາຍເພິ່ນໄປເອົາເມຍຢູ່ເມືອງໂຂງ ເຮົາກໍເລີຍລົງໄປເອົາດ້ວຍຕົນເອງເລີຍຊະເນາະ ມັນຈຶ່ງບໍ່ຍາກ. ຖ້າວ່າເຮົາບໍ່ໄດ້ລົງ ແມ່ນແຕ່ເຮົາບອກໃຫ້ຄົນບ້ານເຮົານີ້ແຫຼະ ເພິ່ນເອົາເມືອ. ຄັນເຮົາຊິລົງໄປກະບໍ່ໄຫວຄືກັນ ເພາະວ່າມັນໄກ ບໍ່ແມ່ນໃກ້ເດ້ທຸກຄົນ. ແຕ່ກະເທີນເຮົາໄປສົ່ງນ້ອງຊາຍ ກໍເລີຍຕັດສິນໃຈໄປເອົາເອງ ແລ້ວກະອີກຢ່າງກະເຮົາຢາກໄປຖາມພິນຢູທູບຂອງບ່າວຍູຫັ້ນ ແຕ່ວ່າພິນກໍຍັງບໍ່ທັນມາຮອດເນາະ. ມີແຕ່ເຮົາຊິມາແກະ ແກະແລ້ວກໍມາລຸ້ນເບິ່ງວ່າເຄື່ອງອີ່ຫຍັງທີ່ເພິ່ນຍັດຢູ່ໃນ. ແຕ່ຂ້ອຍຢ້ຳຕື່ມອີກເນາະ ຜູ້ຝາກເຄື່ອງນີ້ນີ້ແມ່ນ ຂ້ອຍກໍບໍ່ຮູ້ຊື່ຄືກັນເນາະ ບໍ່ຮູ້ຊື່ ເພາະວ່າເຮົາບໍ່ໄດ້ຕິດຕໍ່ທາງເຟສບຸກ ແມ່ນແຕ່ເພິ່ນຄອມເມັນບອກໃນອັນນັ້ນ ໃຕ້ຄລິບຢູທູບ. ໃນນີ້ກໍມີຊື່ນີ້ ຊື່ທີ່ເພິ່ນຂຽນນີ້ ວັດທະນາ ຊື່ວັດທະນາ ວັດທະນາ ອິນຍາຊີ ຄືຊິແມ່ນແຫຼະຊື່ເພິ່ນ ເພາະວ່າມີຜູ້ສົ່ງແລ້ວກະຜູ້ຮັບ ຊື່ມັນມີໃນນີ້. ຄືຊິແມ່ນ FC ທີ່ເຄີຍຝາກມາແລ້ວແຫຼະ ເຂົາຈຶ່ງຮູ້ເນາະ. ຖ້າວ່າບໍ່ເຄີຍຝາກນີ້ໜ້າຈະບໍ່ຮູ້ດອກ. ໄດ້ຮັບເຄື່ອງແລ້ວກະຮູ້ສຶກດີໃຈ. ເຖິງວ່າເຮົາອາດຈະຮັບດົນກໍຕາມ, ມີຄົນທີ່ເອັນດູສົງສານຢາກຝາກມາໃຫ້ ເຮົາກໍດີໃຈສຸດໆ. ການຝາກເຄື່ອງ ບໍ່ວ່າຈະເປັນເຄື່ອງເລັກເຄື່ອງນ້ອຍ ເຮົາກະຮັບເບິດ ເຖິງວ່າມັນໄກກໍຕາມ ເຮົາຮັບເບິດທຸກຢ່າງ ຕ່າງແຕ່ວ່າມັນຊ້າເທົ່ານັ້ນ. ຖ້າວ່າເຮົາບໍ່ມີໂອກາດໄປຮັບ ກະມີຄົນທີ່ຢູ່ໃນເຊກອງຫັ້ນບອກໃຫ້ເຂົາຮັບເອົາເນາະ ເພາະວ່າຄົນໃນບ້ານເຮົາກະຫຼາຍຄົນຄືກັນ ລົງໄປເຮັດວຽກຫາເງິນແຖວເຊກອງ ແຖວປາກຊ່ອງນີ້ແຫຼະ ເຂົາທ່ຽວໄປທ່ຽວມາຕະຫຼອດ. ນ້ຳໜັກຂອງເຄື່ອງທີ່ເພິ່ນຝາກມາໃຫ້ອັນນີ້ແມ່ນ 2 ກິໂລກຣາມ. ອັນນີ້ເຂົ້າໜົມ ເຂົ້າໜົມ ໝົດອາຍຸນີ້ແມ່ນ 2026. ໂອ້ ມັນຄ່ອນຂ້າງເລະເລີຍໄດ໋ ເພາະວ່າເຮົາມັດໃສ່ຫຼັງລົດ ເຂົ້າໜົມຄືກັນ. ອັນນີ້ກໍເຂົ້າໜົມ. ໂອ້ ໄດ້ແນວພັນມະລະຂີ້ນົກແລ້ວທຸກຄົນເອີຍ. ໂຕນີ້ແຫຼະເຮົາມັກກິນຂະໜາດໃດ໋ ຊ່ວງຮຽນຢູ່ຫວຽດ ແນວພັນມະລະຂີ້ນົກ ລົດຊາດມັນຂົມ ກິນກັບກ້ອຍລາບນີ້ແຊບສຸດ. ຖືວ່າດີທີ່ສຸດແລ້ວທີ່ເພິ່ນໄດ້ຝາກມາໃຫ້. ເຮົາຊິແກະເບິ່ງວ່າມັນແມ່ນເບິດອັນນັ້ນ ແນວພັນມະລະຂີ້ນົກບໍ່ ຫຼືວ່າມີແນວພັນອື່ນອີກ. ຢູ່ບ້ານເຮົານີ້ບໍ່ມີໃດ໋ທຸກຄົນເອີຍ ແນວພັນມະລະຂີ້ນົກບໍ່ມີຢູ່ບ້ານເຮົາ. ໂອ້ໂຫ ຜັກຊີໂຕນີ້ ສົ້ມຕຳນະ ກໍຄືໝາກຫຸ່ງ ແນວພັນໝາກຫຸ່ງກໍມີ. ອັນນີ້ ຂຽວຍົກ ໂອ້ ໄດ້ແນວພັນຫຼາຍປະເພດ ຫຼາຍຊະນິດແລ້ວໄດ໋ບາດນີ້. ໂຕນີ້ເຮົາບໍ່ເຄີຍເຫັນ ບໍ່ຮູ້ເດ້. ນີ້ ຄັກໆໆໆ ໝາກແຕງໂມ ອັນນີ້ກໍໝາກແຕງຄືກັນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ແນວພັນເນາະ 12 ແນວພັນ. ດີແລ້ວແນວນີ້ ໄດ້ແນວພັນໃໝ່ໆ ມາປູກມາຂະຫຍາຍຢູ່ບ້ານນອກບ້ານນາເຮົາ. ຕຳໂບລານ ນີ້ຕຳໂບລານ. ອັນນີ້ກໍຄືກັນ ອີຫຍັງອັນນີ້ອີກ ກະຫຼ່ຳປີ ກະຫຼ່ຳດອກ ໂຕນີ້ກະຫຼ່ຳດອກ. ອັນນີ້ອີກ ອີຫຍັງ ໂຕນີ້ນີ້ຈັກອີຫຍັງແຫຼະທຸກຄົນເອີຍ. ມັນເປັນກ້ອນໆຢູ່ໃນເຂົ້າໜົມບໍ່ ຫຼືວ່າອີຫຍັງນີ້ ຄືຊິແມ່ນ. ໂອ້ ນົມ ນົມປຸງແຕ່ງອັດເມັດ ໂຕນີ້ນົມເນາະ. ອັນນີ້ກໍແບບດຽວກັບໂຕນີ້ແຫຼະ. ນີ້ ອີຫຍັງເຂົາເອີ້ນອັນນີ້ນີ້ ໄສ້ກອກບໍ່? ຜົງຍົກ ອັນນີ້ອີກຈັກເມັດອີຫຍັງ? ລາຍລະອຽດເພິ່ນກໍຂຽນໄວ້ຢູ່ນີ້ ດູໃນຢູທູບ. ອັນນີ້ລັກສະນະຄືແກ່ນໝາກຫຸ່ງ ນີ້ເຂົ້າໜົມອີກ. ສົມພໍດອກ ເວລາເຮົາແລ່ນລົດ ຍິນສຽງມັນດັງ ທີ່ແທ້ນີ້ເຂົ້າໜົມຢູ່ໃນກັບ. ອັນນີ້ຄືກັນ ຖືວ່າເຄື່ອງທີ່ເອັຟຊີຝາກມາໃຫ້ກໍເບິດສ່ຳນີ້ແຫຼະ. ເຮົາແກະໃຫ້ທຸກຄົນໄດ້ເບິ່ງໄດ້ຊົມ. ອັນນີ້ສາມຖົງ. ນີ້ເຂົ້າໜົມອີກ ແຕ່ວ່າສຳຄັນສຸດໆໂຕນີ້ເນາະ ແນວພັນໂຕນີ້ ມີຫຼາຍແນວພັນ ເຮົາໄດ້ປູກໄດ້ຂະຫຍາຍຢູ່ໃນຄອບຄົວເຮົາເນາະ. ໃຫ້ ໄດ້ແນວພັນມາຈາກໄທ. ຢູ່ບ້ານເຮົານີ້ປະເພດແນວພັນແບບຄືຢູ່ໃນເມືອງມັນບໍ່ຄ່ອຍມີ, ສ່ວນຫຼາຍເຮົາປູກແຕ່ຜັກກາດເທົ່ານັ້ນ ຫຼືວ່າຍອດໝາກອຶທີ່ເຮົາກິນ ສ່ວນຫຼາຍຢູ່ບ້ານເຮົາ. ແລ້ວສຳລັບເຄື່ອງທີ່ຂ້ອຍແກະອອກແລ້ວ ຫຼືວ່າເຂົ້າໜົມທີ່ຂ້ອຍແກະອອກແລ້ວນີ້ ແມ່ນຂ້ອຍຊິໃຫ້ແມ່ເປັນຜູ້ແບ່ງເນາະ ແບ່ງໃຫ້ເຖິງບ່າວຍືງ ເພາະວ່າເພິ່ນກະໄດ້ຄອມເມັນບອກ ແບ່ງໃຫ້ບ່າວຍືງແດ່ ເພິ່ນວ່າ ເຮົາກະແບ່ງໃຫ້ ມີແຕ່ໃຫ້ແມ່ນັ້ນແຫຼະເປັນຜູ້ແບ່ງຈັກໜ້ອຍນີ້ແຫຼະ ເພາະວ່າປົກກະຕິເຮົາໄດ້ອີ່ຫຍັງກະມີແຕ່ແມ່ເປັນຜູ້ແບ່ງຜູ້ປັນ. ເລື່ອງການແບ່ງອັນນີ້ອັນນັ້ນນີ້ເຮົາບໍ່ຄ່ອຍໄດ້ແບ່ງດອກ ມີແຕ່ແມ່ ເພາະວ່າແມ່ນີ້ເປັນຜູ້ກຳກັບໃນຄອບຄົວເຮົາ ບໍ່ວ່າເຮົາໄດ້ຊີ້ນສັດ ເວົ້າລວມແລ້ວກໍໄດ້ອີ່ຫຍັງກໍແລ້ວແຕ່ຫັ້ນນະ ແມ່ເປັນຜູ້ແບ່ງປັນໃຫ້ລູກໃຫ້ຫຼານຕົວເອງນະ. ເຂົ້າໜົມສອງຕຸກ ເຮົາລອງຊີມກ່ອນ. ຫວານ. ຫວານຄັກ. ປີ 2026 ໝົດອາຍຸ. ເຂົ້າໜົມເປັນກ້ອນແບບນີ້ນີ້ ເຮົາໄດ້ແບ່ງໃຫ້ຍາດຕິພີ່ນ້ອງໄດ້ກິນຫຼາຍຄົນຢູ່. ຕົວນີ້ນີ້ແບ່ງໃຫ້ຄອບຄົວລະກ້ອນສອງກ້ອນ ກໍຕາມທີ່ເຮົາເຄີຍໃຫ້ຫັ້ນແຫຼະເນາະ. ແລ້ວສຸດທ້າຍນີ້ເຮົາກະບໍ່ມີຫຍັງຊິຕອບແທນເນາະ ໃຫ້ກັບ FC ທີ່ຄອຍຊັບພອດ ຫຼືວ່າສົ່ງເຄື່ອງຈຳນວນນີ້ມາໃຫ້ແກ່ຄອບຄົວຂອງພວກເຮົາ. ມີແຕ່ຂ້ອຍແຫຼະຊິຕາງໜ້າແທນຄອບຄົວເຮົາເນາະ ຊິສົ່ງຄຳຂອບອົກຂອບໃຈ FC ທີ່ເຫັນດູຕົນສົງສານແກ່ຄອບຄົວຂອງພວກເຮົາ ໄດ້ຊ່ວຍເຫຼືອເຄື່ອງຂອງບາງສິ່ງບາງຢ່າງໃຫ້ແກ່ຄອບຄົວຂອງພວກເຮົາ. ຈັ່ງໃດກະຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ. ແລ້ວສຸດທ້າຍນີ້ນີ້ ຢາກໃຊ້ໃຫ້ພອນໃຫ້ FC ທີ່ສົ່ງເຄື່ອງອັນນີ້ມາໃຫ້ FC ກໍຄືວັດທະນາເນາະ ຊື່ວັດທະນາ ບໍ່ຮູ້ວ່າເປັນເອື້ອຍ ຫຼືວ່າເປັນອ້າຍ ຫຼືວ່າເປັນນ້ອງ ເຮົາກໍບໍ່ຮູ້ ມັນກໍຊິເອີ້ນເປັນ FC ເລີຍຊະເນາະ ເພາະວ່າເຮົາບໍ່ຮູ້ວ່າອັນນັ້ນເປັນເອື້ອຍ ເປັນອ້າຍ ເປັນນ້ອງ. ຈັ່ງໃດກໍຂໍໃຫ້ມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນນີ້ຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ເທົ່າທີ່ໄດ້ສົ່ງເຄື່ອງຂອງໃຫ້ແກ່ຄອບຄົວຂອງພວກເຮົາ. ຈັ່ງໃດກໍຂໍຂອບຄຸນຫຼາຍໆອີກຄັ້ງເນາະ. ແລ້ວເຄື່ອງຂອງຈຳນວນນີ້ເຮົາກະເກັບໄວ້ໃນເກັດຄືເກົ່າເນາະ ໃຫ້ແມ່ມາແບ່ງໃຫ້ຈັກໜ້ອຍ. ຄືວ່າເຮົາແກະໃຫ້ເບິ່ງກະຄົບເບິດທຸກຢ່າງ. ແລ້ວຕອນທ່ຽງມື້ນີ້ນີ້ ເຮົາຊິລົງໄປເຮັດອາຫານກິນອີກ ກິນເຂົ້າທ່ຽງ ເພາະວ່າເຮົາໄດ້ຊື້ປາມື້ວານນີ້ ຊື້ປາມາກິນ.